ຄືວ່າ 70 ບໍ່ ຕອນຂ່າວຕົກລົງ? 70 ບໍ່ 70 70 ເອີ 70. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ສະບາຍດີຍາມບ່າຍພີ່ນ້ອງ ຍັງບໍ່ແລ້ວເນາະ ຫາກະໄດ້ປະມານ 70 ເປີເຊັນພີ່ນ້ອງ ຖຽງ ອີກ 30 ເປີເຊັນກະຄືມຸງສັງກະສີໃສ່ຄາວ ແລ້ວກະປູແປ້ນໃນລຸ່ມເນາະ ຈັ່ງຊິແລ້ວ. ຫາກະໄດ້ຢູ່ 60-70 ເປີເຊັນ ຄັນແລ້ວຄາວໃສ່ສັງກະສີກະຖືວ່າ 70 ເນາະພີ່ນ້ອງ ຢູ່ລຸ່ມນີ້ກະບໍ່ເຫິງກະແລ້ວເນາະ. ຕອນນີ້ຍັງໃສ່ຄາວ ແລ້ວກະໃສ່ຄາວ ແລ້ວກະໃສ່ສັງກະສີເນາະ. ໝາຍໂຕນີ້ໄວ້ແມ ໝາຍໂຕຂາວນີ້ ຂາວນີ້ ເອີ ເອີ ໝາຍນັ້ນນະ ເອີ ແລ້ວເຈົ້າຈັ່ງແທກເບິ່ງຫ້ອງທາງນີ້ບັດນີ້ ບ່ອນທີ່ຕອກບັດນີ້ ຈັກແລ້ວແທກເອົາຊ່ຳຂອງລາວນະ ລາວແທກສັງກະສີເດ້ ໃຫ້ລາວແທກມາເບິ່ງ ເອົາສັງກະສີມາແທກເອົາໂລດບໍ່? ເອົາປ່ອງເກົ່າ ເອົາປ່ອງເກົ່າກັບສັງກະສີແທກເອົາໂລດແຫຼະ. ເອີ ກະພໍດີແຫຼະນະ ຕື່ມອີກສາມຄາວນະ ທາງກາງນະ ຈະບໍ່ຍາກຢານະ ສາມຄາວນະ ບ່ອນເກົ່າເລີຍ. ຕອກກ່ອນເນາະ ຄັນເອົາສັງກະສີງາດແລ້ວກະຕອກກ່ອນໂລດໂຕເທິງນີ້ ຕອກກ່ອນນີ້ ຕອກກ່ອນໂລດ. ຕອນນັ້ນມັນກະເວົ້າຢູ່ວ່າ ເສື້ອມຶງຊິນຸ່ງແນວໃດ ມຶງຄືຊິໄດ້ນຸ່ງເສື້ອຢູ່ໃສ ມັນວ່າ ໄອ້ບອບຊິສົ່ງມາໃຫ້ເຮົາ ສົ່ງມາໃຫ້ເຮົາ ເສື້ອຊິໃສ່. ຜູ້ຂຶ້ນກະບໍ່ທັນເດີນພີ່ນ້ອງ. ຄືເປັນຕາແຕກແທ້ ຕໍ່ເດ້ເນາະ. ຕອກຕະປູບໍ່ໄດ້ ຕອກບໍ່ທ່ຽງ ໝົດແລ້ວ ສາເຫດບໍ່ໄດ້ມີຫຍັງຫຼາຍດອກ ຕອກຕະປູບໍ່ໄດ້. ເຮືອນກະ ອັນຖອນຕະປູກະຄ່ອຍລົງເລງລົງເລງຢູ່ເນາະ. ຊົງໂມເດີນພີ່ນ້ອງ ສະໂລບທາງໜ້າພຸ້ນ. ເບິ່ງມັນຄືລົງເລງແທ້ນີ້. ສອງບໍ່ ທາງຫຼັງ. ເອີ ເຮັດເຮືອນຊິເຂົ້າເຂົາເດົາແລ້ວ. ເບິດແລ້ວ ເອົາ. ກວ່າຊິໄດ້ເຮືອນຫຼັງໜຶ່ງບໍ່ແມ່ນງ່າຍພີ່ນ້ອງ ອັນນີ້ກະຖືວ່າເຮັດເລັວເຕີບເດ້. ຄັນແມ່ນວ່າບໍ່ໄດ້ເອົາໄມ້ເກົ່າເຮັດນີ້ກະຄືຊິໄວກວ່ານີ້ ເພາະວ່າເຮົາເອົາໄມ້ເກົ່າມາເຮັດແລ້ວມັນບ່ອນແຕກ ໄມ້ແຕກ ໄມ້ຫຍັງຈັ່ງຊີ້ນະ ມັນໄດ້ເລືອກໄມ້ ມັນກະເລີຍຊ້າເນາະ. ຄັນໄມ້ໃໝ່ເຮົາເຮັດຕັດໃໝ່ ສັງກະສີໃໝ່ນະຊິໄວ. ອັນນີ້ເຮົາພັດວັດຈາກສັງກະສີເກົ່າແລ້ວມັນຍາກເດ້. ກະຄືເຮົາໃສ່ຄາວແລ້ວ ແລ້ວເຮົາເອົາຊື້ສັງກະສີໃໝ່ມາໃສ່ເລີຍ ວັດແມັດສັງກະສີແລ້ວໃຫ້ເຂົາມາວາງໃສ່ເລີຍ ແລ້ວຕອກນະ ງ່າຍ ອັນນັ້ນງ່າຍພີ່ນ້ອງເນາະ. ຄັນເຮົາມ້າງເຮືອນເຮັດເຮືອນໃໝ່ນີ້ຍາກເນາະ ເພາະວ່າເສຍເວລາເບິ່ງ. ຄັນແມ່ນວ່າສັງກະສີໃໝ່ ໄມ້ຕົ້ນໃໝ່ນີ້ຄືຊິແລ້ວແຫຼະ ເພາະວ່າມັນບໍ່ຍາກຕັດເດ້ ເຮົາຈ້າງເຂົາຕັດເຫຼືອສະຕິງ ແລ້ວກະເຂົາຜ່າໄມ້ໃຫ້ ມັນກະ ເຮົາຜ່າຕາມແມັດເສດທີ່ເຮືອນຫັ້ນນະ ມັນກະເລີຍຕ່າງກັນກັບທີ່ເຮົາມ້າງເຮືອນອອກມາເຮັດໃໝ່ເນາະ. ໂມເດີນພີ່ນ້ອງ ນີ້ ຂຶ້ນມານີ້ແລ້ວກໍສະໂລບລົງທາງໜ້າ. ວັນໄຊ ວັນໄຊ ຊິເອົາບໍ່ເສື້ອຢູ່ອັນນັ້ນນະ ຕົວບໍ່ເນາະ? ອ້າວ ຈັກຊິເດີນເຂົ້າທີ່ຂະໜາດນັ້ນ ຈັກໄຜ ແຕ່ວ່າແລ້ວໆ ພໍໄດ້ເງິນ ບໍ່ ມັນມີສອງອັນເດ້ ສອງແຖວເດ້ ເຮົາກໍຕ້ອງເລືອກໃສ່ ເລືອກແຖວດຽວກັນ ມັນກໍໃຫຍ່ເຕີບເດ້ ຢູ່ເຮືອນຫຼັງເກົ່າ ເດ້ລະ ມີສອງແຖວ ສັງກະສີມີສອງແຖວອີ່ຫຼີ. ໄດ້ຕົວໜຶ່ງ ເອົາວັດຈາກສັງກະສີພີ່ນ້ອງ. ບອກເລີຍເດ້ ເບິ່ງຊິແຊດນຳເບິ່ງ. ບໍ່ແມ່ນຍັງໄປເບິ່ງຂອງຕາອ້ວນບໍ່ຈັກ. ຜົວໃສ່ອີກສາມເປັນສີ່ກໍໄດ້ນີ້ ໃສ່ອີກສອງເປັນສີ່ ເລື່ອງຂ່າວຄືເກົ່າ ເລື່ອງຂ່າວຢູ່ດີ ມັນເອົາຮູເກົ່າ ຮູເກົ່າ ເປືອງຂ່າວແລ້ວເອົາຮູເກົ່າເນາະ ເພາະວ່າເຂົາຊິໃສ່ຖີ່ເດ້ ໂຕເກົ່າມັນ ໂຕເກົ່າເຂົາໃສ່ຖີ່ ເຂົາໃສ່ຖີ່ ຂອງເຮົາວັດຈາກສັງກະສີມັນກໍເປືອງຂ່າວຫັ້ນແຫຼະເນາະ ຈັ່ງເມືອເດ້ ຊິເມືອຊື້ ເຮົາບໍ່ໄດ້ຊື້ສັງກະສີໃໝ່. ຈົ່ງໄປຄົວງົວນຳເຂົາ ບ້ານນີ້ ບ້ານນັ້ນນະ ລະບໍ່ ເຮີ້ຍ ລູກສາວ ມື້ຄືນນີ້ຄືບໍ່ໄດ້ນອນ ຕັນດັງບໍ່? ເປື້ອນເບິດແລ້ວນີ້ ເປັນຫວັດພີ່ນ້ອງ ບໍ່ໄດ້ນອນເລີຍມື້ຄືນ ຕັນດັງ ນອນຕັນດັງ ກິນລະຢານະຕອນເຊົ້ານະ. ສະບາຍດີ ນີ້ສະບາຍດີ ທຸຈ້າ ທຸຈ້າ ສະບາຍດີ. ວ່າຊິໃສ່ເພີດໃຫ້ ທັນໄດ້ໃສ່ຊ້ຳ ນີ້ເຂົາກ່ອນອາບນ້ຳ ມັນຍັງມົມຢູ່ເນາະລູກເນາະ ຢູ່ນຳຂີ້ດິນຂີ້ຢານີ້ແຫຼະເນາະລູກເນາະ. ເອົາຢາໃຫ້ເພິ່ນກິນຢູ່ບໍ່? ແມ່ນ ໃຫ້ກິນຢູ່ ຖິ້ມເລີຍຊະ ຖິ້ມເລີຍຊະ ນີ້ນະ ມັນຕົກເລີຍ ຖິ້ມໂລດ. ເພິ່ນໃສ່ແລ້ວແຫຼະ ຍັງທັນໃສ່ນະ. ໂອ້ ມັນຕົກເຄີຍມີ ຖືເອົາ ຖືເອົາ ມັນຖິ້ມ. ນັ່ງກິນເຂົ້າຢູ່ຮົ່ມ ເບິດແລ້ວ ຄັນຕື່ນນອນແລ້ວຢາກກິນເຂົ້າ ຕື່ນນອນ ນ້ອຍຫາກໍເຂົ້າມາ ກິນນົມໄດ ສອນເຈົ້າເບິ່ງເຮືອນ ໄອ້ອັນຍັງຈະເອົາຫຍັງບັດນີ້ ຫຍັງລູກ ຮະ ອ່ະ ແມ່ຈະເອົາໃຫ້ ອ່ະ ແມ່ຈະເອົາໃຫ້ ອ່ະ ໜ້າຄືບີອອກ ບີອອກ ຮະ ມັນຈະໄດ້ຜ້ານີ້ບໍ່ ຜ້າອັດເຂົ້າ ເອົາລູກ ເອົາບໍ່ໃບຕອງ ເອົາໃຫ້ມັນແດ່ ໃບຕອງນະ ແຂ້ວນາງເດ້ ເປື້ອນເບິດກິນເຂົ້າ ໃສ່ແຂ້ວ ທຸຈ້າກ່ອນ ທຸຈ້າ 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 ທຸຈ້າກ່ອນ ຢາກໄດ້ ສະບາຍດີ ສະບາຍ ຂອບໃຈເດີ ສະບາຍດີລູກ ມຸມ ຂໍແດ່ ຊິເນາະ ລູກກິນເຂົ້າມຸມແລ້ວ ທຸຈ້າ ທຸຈ້າ ທຸຈ້າດູ ເອົາ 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 ຊິລົງແລ້ວເດີພີ່ນ້ອງເອີຍ. ອໍ ເຈັບຕີນເດ້ ເຈັບຕີນລູກ ເຈັບຕີນ ເອີຍ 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 ຢຽບຫຍັງນະ ເອີຍ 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 ເຈັບຕີນ ເຈັບຕີນ ປັດອອກ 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 ເອົາ ຄືວ່າໜ້າບີອອກ ບີອອກບໍ່? ເປັນຫວັດພີ່ນ້ອງເອີຍ ເປັນຫວັດ ກະໂຕກໍຮ້ອນວຸ່ນໆຢູ່ ຕ້ອງໃສ່ຊຸດທີ່ໃສ່ ເປັນນ້ຳຕາກລົມມື້ງານແຕ່ງເຂົາ ອອກເຮືອນເບິດມື້ ນັ້ນ ຂີ້ຕົມ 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 ຂີ້ຕົມເລີຍລູກ ຂີ້ຕົມເດ້. ອີ ອີ ຂີ້ຕົມ ຂີ້ຕົມ. ບໍ່ລົງລູກຕິດຕີນ ເອີຍ ບໍ່ລົງ ເອີຍ ເອີຍ ເອີຍ. ເອົາໝາກທິນມາໃຫ້ປ້າ ໄປເອົາໝາກທິນປ້າລູກປ້າ ເອົາໝາກທິນຜູ້ ໝາກທິນຜູ້ ທິນກິນໄດ້ບໍ່? ແກ້ໄຂບໍ່? ສຽງຕ່າງນະ ອ້າວ ຢ່າຂ້າຫຼິ້ນຂີ້ຕົມຂີ້ດິນ. ປະເລີຍ ຊິໄປອາບນ້ຳແລ້ວ ປະນັ່ງໂລດ. ຫາສາດຕ້ອງເອົາປູ ຫຼິ້ນຂີ້ດິນນີ້ແຫຼະ ປະໂລດ ນີ້. ສາວຫຼິ້ນຂີ້ດິນ ສຽງເພິ່ນຕ່າງເນາະ ເປັນຫວັດໄຂ້. ໄປກິນເຂົ້າກິນຢາ. ສຽງຂີ້ມູກ ສັ່ງລູກ ສັ່ງມູກ ມູກໄຫຼ. ໂອ້ຍ ປັດອີກ ໂອ້ຍ. ສ່ຳຊິຫຼິ້ນນະ ໄດ້ອອກມານອກຫຼິ້ນຂີ້ຫີນຂີ້ດິນ. ຈັບຫຍັງຫຼິ້ນນະລູກ ຫຶ? ເອົ້າ. ສັ່ງ ເອົາສັ່ງ ສັ່ງມູກ ນ້ຳມູກໄຫຼແລ້ວນະ ເອົາສັ່ງລູກສັ່ງ ຫຼຽວ ລິດ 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 ຫຼຽວ ແນມມາ ແນມເບິ່ງຂໍ້ນີ້ ຫຼຽວ ລິດ ຫຼຽວ ຫຼຽວ. ອ່ະ ສັ່ງ ສັ່ງ ໂຍ ແອະ ແອະ ເອີຍ ຂີ້ມູກຍ້ອຍບໍ່ນະ ຂີ້ມູກຫຼືນ້ຳລາຍເຮີຍ ເອີຍ ສາວນ້ອຍເປັນຫວັດພີ່ນ້ອງເອີຍ ເຊັດແດ່ແມ່ ມັນຊິໄຫຼເຂົ້າປາກແລ້ວ. ນີ້ແຫຼະພີ່ນ້ອງເນາະ ບໍ່ວ່າຊິໄປວຽກ ຊິຂຶ້ນປາກຊ່ອງກັບອີ່ຫຍັງຫຼາຍຢ່າງ ກໍເລີຍເຂົ້າມາເນາະ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ໄປແລ້ວ ສະບາຍດີ ທຸຈ້າ ເຫີນ ຮູ້ຈັກທຸຈ້າເດີ. ສະບາຍດີ ທຸຈ້າ ຮູ້ຈັກໄດ໋ດຽວນີ້ພີ່ນ້ອງ ຮູ້ຈັກທຸຈ້າ. ເອົາ ທຸຈ້າໃໝ່ລູກ ທຸຈ້າ ສະບາຍດີ. ບັດບໍ່ຢາກເຮັດ.